ຝັນຢູ່. ແນວໃດເນາະບາດ? ຝັນວ່າເຂົາໃຫ້ນອນຫຼັບ ຫາກະນອນຄັ້ງແລກເລີຍ ເຮົາຝັນໂຕນີ້. ຕັ້ງແຕ່ນອນກະຕຸກມັນບໍ່ໄດ້ຝັນຫຍັງ. ແບບວ່ານອນນີ້ ໂອ້ຍ ຝັນ. ນ້ຳ ເຮັດຫ້ອງນ້ຳ ເຮັດຢູ່ໝ່ອງນີ້ເນາະ. ໂດຍ. ຂຸດໝ່ອງນີ້ໄດ້ຫວາ? ຮະ? ໝ່ອງນີ້ເດ້. ມັນຕິດແດນເຂົາເຈົ້າແລ້ວລະ ມັນຕິດແດນເດ້. ສີຄຶ້ມໆ ໜາວໆ ອີກຄືເກົ່າມື້ນີ້ກະເນາະ. ໂອ້ ເອົາ ພີ່ນ້ອງເນາະ ຕັດພາບມາ ມື້ວານນີ້ເຮົາກະໄດ້ມາສະແດງຄວາມຍິນດີກັບທາງນ້ອງເຈືອງ ແລະກະທາງນ້ອງຮັງເນາະ. ມື້ນີ້ມາອີກ ມາຕໍ່ກັນ ຖືວ່າອີກມື້ໜຶ່ງເນາະ ເພາະວ່າເລີ່ມຕົ້ນຊະ ເລີ່ມຕົ້ນມື້ໃໝ່ຊະພີ່ນ້ອງເນາະ. ນ້ອງໆເພິ່ນນອນມື້ຄືນນີ້ ມື້ນີ້ເປັນມື້ ຈະມາຖາມກ່ອນມື້ນີ້ເນາະ ເປັນຈັ່ງໃດ ນອນເຮືອນໃໝ່ ໃສ່ຫຍ້າງາມ ນອນຫຼັບຝັນດີບໍ່ນໍເນາະ? ໂຊກໝານລ່ຳລວຍຢູ່ບໍ່ພີ່ນ້ອງເນາະ? ເອົາ ດຽວຖາມພູດຄຸຍນຳກັນເນາະ. ຄືວ່າມີ ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ທັກທາຍສະບາຍດີພີ່ນ້ອງ ບັນຍາກາດຍາມໜາວໆ ພີ່ນ້ອງເນາະ ຢູ່ທີ່ເມືອງເຊໂປນເນາະພີ່ນ້ອງເນາະ. ອາກາດໜາວຈັດອີກຄືເກົ່າມື້ນີ້ກະເນາະ. ແດດອອກມາຢູ່ ແຕ່ວ່າມັນກະໜາວພີ່ນ້ອງເອີຍເນາະ ມັນລົມ ລົມເຢັນໆ ຫັ້ນນະພີ່ນ້ອງເອີຍເນາະ. ໄປ ດຽວມາຖາມທາງເຈົ້າຂອງເຮືອນກ່ອນບາດນີ້ເນາະ ເປັນຈັ່ງໃດເດ້? ລຳດັບແລກກະແນ່ນອນພີ່ນ້ອງ ຕ້ອງຖາມເດ້ພີ່ນ້ອງວ່າຝັນດີບໍ່ເນາະ ຫຼືວ່າຈັ່ງໃດ? ພໍໄດ້ໂຊກໄດ້ລາບນຳເນາະ. ຄິວຢູ່ໃດພີ່ນ້ອງ ທາງນ້ອງເພິ່ນບອກກ່ອນໜ້າພຸ້ນກະ ເອົາ ຢູ່ດີມີແຮງ ສະບາຍດີ ສະບາຍດີ. ຫຍັງອັນນີ້? ລ້າງຖ້ວຍ ເຮັດແລ້ວບາດນີ້ເນາະ. ໂດຍ ໂທ້. ເອົາ ທັງຜູ້ແຂກ ທັງຜູ້ໃຫຍ່ ທັງຍາດພີ່ພີ່ນ້ອງເພິ່ນກະກັບເມືອເບິດແລ້ວເນາະ. ໂດຍ. ຍັງແຕ່ໂຕະເຕັນເຮົາຍັງບໍ່ທັນໄດ້ມາໂລະລ້າງເອົາຢູ່ເນາະ. ໂດຍ. ເນາະ ເອົາ ເບິ່ງເດີ ຕົວເສັງໜີບໄມກ່ອນ. ໂດຍ. ຖູຄັກຖູແນ່ແທ້ ບໍ່ ອຸ່ນແທ້ນີ້. ໂອ້ ໜຶ້ງໃໝ່ເດ້ນີ້ເນາະ. ໂດຍ. ລ້າງຖ້ວຍ. ເອົາ ຈັດໄປ. ໄປໃສ ທາງນ້ອງຮັງພຸ້ນບໍ່ ແຍກຍ້າຍ ຊັກເສື້ອຜ້າໜ້າແພບໍ່? ໂດຍ. ເອົ້າ ເປັນຈັ່ງໃດ ນອນເຮືອນຊານຄືນແລກຫຼັງໃໝ່? ໂດຍ ຝັນຢູ່. ຮະ? ຝັນຢູ່. ແນວໃດເນາະບາດ? ຝັນວ່າເຂົາໃຫ້ນອນຫຼັບ ຫາກະນອນຄັ້ງແລກເລີຍ ເຮົາຝັນໂຕນີ້. ຕັ້ງແຕ່ນອນກະຕຸກມັນບໍ່ໄດ້ຝັນຫຍັງ. ແບບວ່ານອນນີ້ ໂອ້ຍ ຝັນ ຝັນວ່າເຮົາ ເຂົາວ່ານອນນີ້ຄືຫຼັບຄືແທ້ ເຂົາວ່າ ຄືບໍ່ຕື່ນເລີຍນອນນີ້ ເຂົາວ່າ. ອໍ ຄ້າຍໆວ່ານອນແຫຼະ ຄືເຈົ້ານອນແລ້ວມີຄົນມາທ້ວງຊີ້ບໍ່? ບໍ່ ແບບເຂົາບອກ ເຂົາຫຍອກຊື່ໆ ເຂົາຫຍອກ ແບບເຂົາຫຍອກ. ເຂົາວ່າ ໂອ້ ນອນນີ້ຄືຄັກຄືແທ້ລະວ່າ. ແບບນັ້ນກະຄັກເດ້ ຝັນແບບນັ້ນ. ໂອ້ ແບບດີ ຄັນວ່າຕີຄວາມໝາຍນີ້ຄືຝັນດີຢູ່ແມ່ນບໍ່? ໂດຍ ຝັນດີ. ກະຕື່ນເຊົ້າມາເຮົາກະບໍ່ຮູ້ເລີຍແຈ້ງ. ບໍ່ຮູ້ແຈ້ງເລີຍ. ແມ່ອັນນັ້ນນ້ອງຮັງວ່າ ແຈ້ງແລ້ວ ນ້ອງຮັງວ່າ ເຮົາຈຶ່ງຕື່ນ ເຮົາຝັນຄືນນີ້. ໂອ້ ຕັ້ງແຕ່ນອນກະຕູບນີ້ບໍ່ໄດ້ພັນເລີຍ ນອນໃນນີ້ແຫຼະ. ຍ້າຍມາເຮືອນນີ້ ມື້ຄືນນີ້ຝັນເລີຍເນາະ. ໂດຍ ຝັນເລີຍ. ຝັນວ່າພໍແລ້ວ ນອນຫຍັງຄັກແນ່ແທ້ ຊິປະມານນີ້ເນາະ. ໂດຍ. ໂອ້ ເອົາງ່າຍໆຊະ ມີຄົນມາທ້ວງເນາະ. ໂດຍ. ກຳລັງນອນ ແບບຄືແບບ ເອົາງ່າຍໆຊະ ຄືເຮົານອນຫັ້ນແຫຼະເນາະ. ໂດຍ. ມີຄົນມາທັກມາຖາມ. ໂດຍ. ນອນຫຍັງກຸກເລ້ຍແທ້ ປະມານນີ້ເນາະ. ໂດຍ. ແຕ່ຕີຄວາມໝາຍນີ້ຄືອັນດີຢູ່ແບບນີ້ເນາະ. ໂດຍ ດີຢູ່. ຄັນເຂົາບອກວ່າ ເຮົາພັນວ່າ ເຮົາພັນແບບມັນອັນນັ້ນ ມັນປີສາດຜີຫຍັງນະ ພັນເຫັນຄົນເຫັນຫຍັງນະ ມັນບໍ່ດີແລ້ວ. ໂດຍ ແຕ່ພັນແບບນີ້ມັນດີ. ເອົາ ສະແດງວ່າເພິ່ນກະມາສະແດງຄວາມຍິນດີນຳຫັ້ນແຫຼະເນາະ. ໂດຍ. ເອົາ ບັດນີ້ຖ້າຕີຄວາມໝາຍທັງໂຊກທັງລາບເດ້ຊະ ເຈືອງ. ໂຊກ ຕີຄວາມໝາຍໄປທາງໂຊກທາງລາບ ແບບພວກເພິ່ນໃຫ້ໂຊກໃຫ້ລາບໃນຄວາມໝາຍນີ້ແບບ ບໍ່ມີ. ຮະ? ບໍ່ມີ ບໍ່ມີແຫຼະໂຊກລາບ. ມັນບໍ່ບອກ ມີແຕ່ມັນວ່າ ຕື່ນເດີ ວ່າ ເຮົາກໍຕື່ນ ຕື່ນອີ່ຫຼີ ເຮົາກໍຕື່ນ ບໍ່ເຫັນໃຜ ລຸກເລີຍເນາະ. ໂດຍ ຕອນດຶກເຮົາກໍຕື່ນ ບໍ່ເຫັນໃຜ. ແລ້ວກໍນອນຕໍ່ອີກ. ກະປະມານນີ້ເນາະ. ໂດຍ. ເລື່ອງລາວນອນຄືນແລກ ຝັນເຮືອນຊານຫຼັງນີ້ເນາະ. ໂດຍ ເຮົານອນຄືນນີ້ເຮົາພັນອີ່ຫຼີແຫຼະ. ພັນແທ້ພັນວ່າແຫຼະນອນ. ຕັ້ງແຕ່ນອນກະຕູບມັນບໍ່ໄດ້ພັນຫຍັງ ແຕ່ນອນອັນນີ້ພັນອີ່ຫຼີ. ແມ່ນກະແມ່ນຢູ່ ຄັນເຈົ້າວ່າບໍ່ຝັນກະບໍ່ຝັນເນາະ. ໂດຍ. ຄັນວ່າບໍ່ຝັນກະຄືບໍ່ຝັນເນາະ. ໂດຍ. ຄືອ້າຍກະຊິມັກຖາມແບບນີ້ຕະຫຼອດຫັ້ນນະ. ພັນອີ່ຫຼີນອນເຮືອນ. ເນາະ ເອົາຊະ ດຽວໃຫ້ພີ່ນ້ອງຕີຄວາມໝາຍເບິ່ງເນາະ. ໂດຍ. ນອນແຫຼະ ແຄ່ວ່າມີຄົນມາບອກ. ໂດຍ. ນອນຫຍັງກຸກກະເດຍແທ້ ນອນກິນບ້ານກິນເມືອງບໍ່? ໂດຍ. ປະມານນີ້ນະພີ່ນ້ອງເນາະ ແບບວ່ານອນແຊບນອນນົວນະເນາະ. ໂດຍ. ເອົາ ຖ້າໃຫ້ທາງໝູ່ຊຽງຍົກຕົວຢ່າງກໍຄືແບບ ເຮືອນຫຼັງນີ້ນີ້ ມີຄົນມາທົກມາຖາມນີ້ ກໍຖືວ່າຢູ່ເຢັນເປັນສຸກນະພີ່ນ້ອງເນາະ ນອນແລ້ວສຸກກາຍສະບາຍໃຈ ບໍ່ມີແບບ ຈົນມີຄົນມາທ້ວງມາທັກເນາະ ຄັນຊິວ່າ. ໂດຍ. ເບິ່ງຄືນ ເບິ່ງຕອນແລງອີກ ນອນຄືນຕອນແລງອີກ ຄືນທີສອງອີກເນາະ. ໂດຍ. ຄັ້ງທີສອງ ຄັ້ງທີສາມ ໝົດແລ້ວເຮົາພັນ. ປະມານສາມຄືນເຮົານອນນະ. ສາມຄືນເພິ່ນຊິ ໂດຍ ອັນນີ້ເນາະ. ໂດຍ. ໂອ້ ເອົາເນາະ ກະຊິຕັ້ງຊື່ເຮືອນທາງນ້ອງເພິ່ນນີ້ໄດ້ສະ ແບບນີ້ພີ່ນ້ອງເນາະ ເຮືອນຫຼັງນີ້ນີ້ ຝັນແນວແບບນີ້ນີ້ເນາະ. ໂດຍ. ຕັ້ງຊື່ເຮືອນຕາມຄວາມຝັນ ເອົາ ພີ່ນ້ອງແກະສະຫຼັກເບິ່ງພີ່ນ້ອງເນາະ. ທາງນ້ອງເພິ່ນນອນຈົນບໍ່ຢາກຕື່ນ ແລ້ວມີຄົນມາທັກ ຕື່ນ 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 ໄປເຮັດວຽກເຮັດງານ ນອນຫຍັງກຸກກະເດຍແທ້ ຊິ ໂດຍ ປະມານນີ້ນະພີ່ນ້ອງ ຍົກຕົວຢ່າງເນາະ ເອົາ ໂດຍ ສັ້ນໆເລີຍ ແລ້ວໃຫ້ພີ່ນ້ອງຕີຄວາມໝາຍວ່າ ເຮືອນຫຼັງນີ້ຊິໃສ່ຊື່ແບບໃດເນາະ. ເອົາລອງແກະສະຫຼັກມາເບິ່ງພີ່ນ້ອງເນາະ ພີ່ນ້ອງ FC ສະໂລແກນເບິ່ງເນາະ ແນວທາງ ຖ້າອັນເຮືອນນີ້ແຫຼະພີ່ນ້ອງ ທາງອາເຈືອງເບິ່ງ. ກໍບໍ່ໄດ້ຝັນຈັກເທື່ອໄດ້ແບບຊີ້ກະເນາະ. ໂດຍ. ເອົາ ຮອບເຊົ້ານີ້ມີໃຜແດ່ມາຫາເນາະ? ຍັງບໍ່ມີໃຜ. ເອົາ ສະແດງວ່ານີ້ເພິ່ນຄົນແລກບໍ່? ໂດຍ. ໂອ້ ເອົາຊະເນາະ ຖືວ່າໄດ້ຮັບຂ່າວຈາກເລື່ອງລາວທາງນ້ອງເພິ່ນໄດ້ກ່າວຄວາມຝັນ. ໂດຍ. ເອົາ ລ້າງຖ້ວຍລ້າງຊາມບາດນີ້ເນາະ. ໄດ້ແລ້ວບໍ່ລົດຈັກ? ຍັງ ນັ້ນລົດຈັກອ້າຍ. ໂອ້ຍ ຢູ່ລາດກະ ຢູ່ໄປປະຊ່ວຍແລນາຍເດ້ ປະຊະຣາງ. ຂີ່ໄດ້ແລ້ວບໍ່? ຍັງ ຂີ່ບໍ່ໄດ້. ເອົາ ຄັນໃດກັນແນ່ຊັ້ນ? ຄັນນັ້ນຂອງໃຜຊະກ່ອນ? ໂຕນີ້ຄັນລາວ ໂຕນີ້. ອໍ ໂຕນີ້ຄັນຂອງອ້າຍເຈົ້າ. ໂດຍ. ຫາກໍ ບັດນີ້ຄັນຂອງເຈົ້າຍັງຂີ່ບໍ່ໄດ້. ໂດຍ. ເຫັນໂຕນີ້ເພິ່ນຊິມາກູ້ນຳຈັກໂມງຊະລະ? ປະມານຕອນແລງ. ຊ່ວງຕອນແລງເນາະ. ໂດຍ. ກໍຖືວ່າແນວຝັນນີ້ກໍແປກຢູ່ແບບນີ້ເນາະ. ໂດຍ. ວ່າຍົກຕົວຢ່າງກໍຝັນນອນຫຍັງ ນອນກິນບ້ານກິນເມືອງແທ້ ຈົນບໍ່ຫຼັບຈັກຕື່ນ. ໂດຍ. ຄັນຊິເວົ້າກໍແຕ່ວ່າ ເຮົາຊິລ້າງກະຖັງແມ່ນບໍ່? ໂດຍ. ພຸ້ນລະ ລົງໄປພຸ້ນມັນຈັ່ງບໍ່ເປື້ອນ. ຕັກເອົາໄປຫຍັງ ມັນບໍ່ນັ້ນບໍ່? ໄດ້ບໍ່? ຕັກ ບໍ່ ເອົາໄປພຸ້ນແລ້ວກໍຖອກເລີຍ. ເທລົງນີ້ກໍໄດ້ ໃຫ້ມັນຊຸ່ມກົກມ່ວງ ໃຫ້ມັນຊິໄດ້ ໄດ້ບໍ່? ໃຫ້ເປື້ອນແດ່ຈັກໜ້ອຍເນາະ. ໂດຍ. ໂອ້ ພະລັກນີ້ຍັງບໍ່ຕື່ນເດີ ພະລັກນີ້ເນາະ. ໂດຍ. ຍັງຮຽບຮ້ອຍເລີຍບໍ່? ພະລັກນອນຢູ່. ໂອ້ຍ ຫ່ານ ຍັງໜັກກວ່າພໍ່ອີກ ສາວບາດນີ້. ບໍ່ຕີງເລີຍ. ເປີດນ້ຳລ້າງຖ້ວຍ. ອັນມິເຕີໂຕນີ້ ດຽວເພິ່ນຊິມາປ່ຽນໃຫ້ໃໝ່ໂຕນີ້ເດີ. ໂດຍ. ແລ້ວໂຕນີ້ເພິ່ນໃຫ້ໃສ່ໂຕສຳລອງກ່ອນ ໂຕແທ້ນີ້ຍັງບໍ່ທັນໄດ້ມາ. ມາດຽວເຮົາຈັ່ງຄ່ອຍປັບເອົາໂຕນີ້. ຄ່ອຍປັບອັນນ່າໂຕນີ້ເອົາ. ຖ້າວ່າເຮົາເປີດແຮງແລ້ວ ນ້ຳມັນຊິທັ່ງແຮງ ມໍເຕີນັ້ນມັນຊິພຸ່ງແລ້ວລະ ຄ່ານ້ຳມັນຊິສູງ. ໂດຍ. ມັນຄ່ອຍເປີດເອົາ. ໄດ້ແລ້ວເນາະ. ຢູ່ຕົງນີ້ກະຖັງນີ້ແຫຼະ ພໍໄດ້ໃຊ້ແລ້ວ ຖັງໃຫຍ່ນີ້ແຫຼະ ມີພໍແຮງແລ້ວ. ຖືວ່າເປັນຖ້ວຍບ່ວງທີ່ອ້າຍຊື້ມາມອບເນາະ. ໂດຍ. ກໍໄດ້ນຳໃຊ້ເລີຍທີນີ້. ລ້າງແລ້ວເອົາໃສ່ໃນຄຸນີ້. ເກັບໄວ້ບາດນີ້ເນາະ ມີຕູ້ມີຫຍັງກໍເກັບໄວ້. ໂດຍ. ເປັນຕູ້ ເກັບມັນເປັນລະບຽບຮຽບຮ້ອຍ. ເນາະ ແລ້ວເນາະ ຊ່ວງແລງແລ້ວຈັ່ງມາກູ້ເປັນກູ້ຫຍັງເບິ່ງນຳກັນອີກເນາະ. ໂດຍ. ບາງທີອັນນີ້ ຄືວ່າມື້ວານນີ້ກະມື້ຂຶ້ນເຮືອນກະ ໂອ້ຍເນາະ ທັງຜູ້ຫຼັກຜູ້ໃຫຍ່ ທັງເຖົ້າແກ່ໃນໂຮມເນາະ ເພິ່ນກະມາສະແດງຄວາມຍິນດີທາງນ້ອງເພິ່ນນີ້ກະ ໂອ້ ແຕ່ລະຄົນກະຍິ້ມເບີກບານເດ້ພີ່ນ້ອງເນາະ. ຍິນດີນຳລູກເຕົ້າ ທີ່ເພິ່ງແຫຼະພີ່ນ້ອງ ຄັນຊິເວົ້າ. ຂາມັນກະລ້າງເກັບໄວ້ເນາະ. ໂດຍ. ເລີ່ມປົ່ງໃບນີ້ເດ້ ຫຼອກມ່ວງ ຍ້ອນ ແປັບດຽວກໍໄດ້ກິນໝາກເດ້. ໂອ້ ລ້າງຄັກເນາະ ລາວກະ ມີຫຍັງໃສ່ ເສື້ອຜ້າບໍ່ນີ້ນະ? ໂດຍ ເສື້ອຜ້ານ້ອງຫ້າງຊັກ. ແຊ່ໄວ້ກ່ອນເນາະ. ໂດຍ. ໄວ້ຈັ່ງຊັກ. ນີ້ຫຼັກແຫຼນພີ່ນ້ອງ ຫຼັກແຫຼນ ໄວ້ພຸ້ນເນາະ. ເປັນຂອງປູກຂອງຝັງ ແລ້ວກໍເນາະ ຢູ່ແຕ່ມຸມພຸ້ນ ຢູ່ທ້າຍດິນ ຄັກກະດອກໜ້ອຍເນາະ. ໂອ້ ໃສ່ ເທໄດ້ບໍ່? ໜາວ ໜາວຄືກັນຢູ່ບໍ່ກັບກະຕູບ? ໂອ້ຍ ອຸ່ນແຮງ. ອຸ່ນບໍ່? ໂດຍ. ໂອ້ ແຕກຕ່າງກັນຫຼາຍເນາະ. ໂດຍ ນອນແລ້ວກໍບໍ່ຢາກຕື່ນອີກ. ແໝ ຄືວ່າແຫຼະ ຝາເນາະ. ໂດຍ. ອ່ະ ດຽວລ້າງໝໍ້ນີ້ກະ ຈັກໜ້ອຍຊິຄຸຍເລື່ອງຫ້ອງນ້ຳຂອງລາວຈັກໜ້ອຍເນາະ. ໂດຍ. ລ້າງຕົວນີ້ແລ້ວກ່ອນກໍໄດ້ ດຽວຍ່າງໄປເບິ່ງນຳກັນອີກ. ວ່າເຮົາ ວຽກເຮົາຕົວນີ້ນັ້ນແຫຼະພີ່ນ້ອງ ຈົບແລ້ວ ເປັນບ້ານເປັນຊານ ຈະມາຕໍ່ເລື່ອງຫ້ອງນ້ຳເນາະ ເປັນທີ່ທາງເວົ້າໃນພີ່ນ້ອງ ເບິ່ງນຳກັນເນາະ ພີ່ນ້ອງອອກຄວາມຄິດເຫັນນຳກັນ ວ່າຊິຫາແນວທາງແບບໃດເນາະ. ອັນດັບແລກເລີຍກໍຊິໃຫ້ນ້ອງເພິ່ນຂຸດຫຼຸມຫັ້ນແຫຼະພີ່ນ້ອງ ຫຼຸມທໍ່ ທໍ່ກໍປະມານຈັກສາມອັນ. ໂອ້ ໄໝ້ເລີຍບັດນີ້ເນາະ. ໂດຍ. ລືມມາມາບເລີຍ. ເອົາຂຶ້ນໄວ້ສູງໆ ດຽວໝູໝາກະໄກ່ມາໂຄມ. ແລ້ວເນາະ. ໂດຍ. ໄປ ຊະເຮົາຍ່າງໄປຈຸດທີ່ ໄປອັນນັ້ນກ່ອນ. ອັນນີ້ຫ້ອງນ້ຳບໍ່? ເອົາ ນີ້ແຫຼະພີ່ນ້ອງເອີຍເນາະ. ເອົາແນວທາງນຳກັນ ວ່າຊິໄດ້ຂຸດຢູ່ລຸ່ມພຸ້ນບໍ່ ຫຼືວ່າຊິຂຸດຢູ່ເທິງໝ່ອງກົກອັນນ່າ ອັນນີ້ພີ່ນ້ອງ ໝ່ອງທາງທ່ຽວຕົວນີ້ ຂຸດຫຼຸມຢູ່ນີ້ ແຕ່ເອົາຢູ່ພຸ້ນວ່າ ຢ້ານວ່ານ້ຳຖ້ວມ ຍາມໜ້າຝົນມານີ້ ເຮົາບໍ່ມີດິນມາຖົມຕົວນີ້ເດ້ພີ່ນ້ອງ. ໂອ້ ຢູ່ເທິງພີ້ຍັງວ່າເປີເຊັນສູງຢູ່ເດ້ເນາະ ຢູ່ດິນໝ່ອງນີ້ ດິນກໍສຸດມັນພໍດີເລີຍນະພີ່ນ້ອງ ຄັນຊິເວົ້າກະ ດຽວເຮົາຂຸດຕົວນີ້ ເອົາດິນຕົວນີ້ລົງມາເຈີນມາຝັ່ງນີ້ ຂຸດລົງນີ້ ໄດ້ດິນຈາກເຮົາຂຸດນີ້ ເອົາເຈີນລົງນີ້ ແລ້ວແຖວນີ້ກໍພຽງນຳ ນ້ຳມັນກໍດິນຢູ່ ດິນຂອງເຂົາເຈົ້ານັ້ນກໍຢູ່ອີກໂຊນໜຶ່ງຫັ້ນນະ. ອາດຈະໄດ້ຢູ່ນີ້ແຫຼະພີ່ນ້ອງເນາະ. ເອົາ ມາເນາະ ດຽວຖາມທາງເຈົ້າຫັ້ນລະ ອັນຂຸດຕໍ່ທໍ່ນະ ເຈົ້າຂຸດ ຄິດວ່າຊິມຸມໃດເໝາະທີ່ສຸດ ທໍ່ໂຕເອົາດິນເອົານີ້ລົງຫັ້ນນະ ເຮັດຫ້ອງນ້ຳ ເຮັດຫ້ອງນ້ຳ ເຮັດຢູ່ໝ່ອງນີ້ເນາະ. ໂດຍ. ຂຸດໝ່ອງນີ້ກໍໄດ້ຫວາ? ຮະ? ໝ່ອງນີ້ເດ້. ມັນຕິດແດນເຂົາເຈົ້າໄດ້ລະ ມັນຕິດແດນເດ້. ໂດຍ. ໝ່ອງນີ້ຢ້ານ ນ້ຳມັນເຕັມ. ເອົາຢູ່ຮິມໝ່ອງນີ້ ເຈົ້າຢືນຢູ່ນີ້ກໍໄດ້ນີ້ ໝ່ອງນີ້ເນາະ ນີ້ໝ່ອງນີ້ ເພາະວ່າເອົາດິນໂຕນີ້ເຮົາຂຸດມານີ້ ເຮົາເອົາເຈີນລົງໄປພຸ້ນເດ້. ໂດຍ. ດິນໂຕນີ້ ດິນໂຕເຮົາຂຸດຂຶ້ນມານີ້ ບັດນີ້ເຮົາເຄຍແຖວດິນແຖວນີ້. ໂດຍ. ມັນສູງໝົດແລ້ວບັດນີ້. ໂດຍ. ແຕ່ວ່ານ້ຳນະມັນຊິຂັງແຕ່ຢູ່ດິນຂອງເຂົາເຈົ້າ. ໂດຍ. ດິນຂອງນີ້ມັນເຕັມຢູ່ແລ້ວດິນ ເພາະເຮົາເອົາດິນໂຕນີ້ມາເຈີນລົງຝັ່ງນີ້ເດ້. ໂດຍ. ແຕ່ວ່າຄືໜ້າຈະໂອເຄຢູ່. ໂດຍ ໂດຍ ຂຸດໝ່ອງນີ້ກໍໄດ້ ເນາະ ນີ້ໝ່ອງນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງ ຂຸດໝ່ອງນີ້ເລີຍ. ໂດຍ. ຕ່າງເພິ່ນເອົາຂີ້ດິນໂຕນີ້ຂຸດລົງມານີ້ ແລ້ວກະເຈີນໄປນີ້ ແລ້ວກະອະນາຄົດກະປູກຫຍັງກະປູກໃສ່ຢູ່ແຈນີ້. ໂດຍ. ໂອ້ ດິນຢູ່ນີ້ຂຸດຂຶ້ນມານີ້ສາມທໍ່ 150 ແມັດເນາະ ເອີຍ 150 ເນາະ. ໂດຍ. ມັນກໍຫຼາຍເຕີບຢູ່ເດ້ ວ່າທໍ່ກໍທໍ່ 100 ເດ້ ທໍ່ໃຫຍ່. ເນາະ. ໂດຍ. ເອົາ ອັນນີ້ອອກແນວທາງນຳກັນ ອັນນີ້ຕັ້ງກັນຊິລົງມືຈັ່ງໃດກໍຈັ່ງວ່ານຳກັນໂຕນີ້ເນາະ. ໂດຍ. ດຽວເຮົາ ເຮົາຂຸດກໍໄດ້ ເຮົາຂຸດ ເຮົາຂຸດເອງ ນະ ຍັງວ່າ ດຽວຄ່ອຍນັ້ນກໍໄດ້ເດີ. ໂດຍ. ດຽວໃຫ້ພີ່ໃຫ້ນ້ອງເພິ່ນເບິ່ງນຳກັນກ່ອນ. ໂດຍ. ດຽວອ້າຍຊິມາແຈ້ງເທື່ອໜຶ່ງ ວ່າຊິເຮັດຫ້ອງນ້ຳຢູ່ພຸ້ນກໍບໍ່ແມ່ນນະ ມີກະຕູບຢູ່ເນາະ. ໂດຍ. ມີແຕ່ມຸມນີ້ແຫຼະ ຫ້ອງນ້ຳ ແລ້ວເຮົາກໍໝູນໄປຊິ ໝູນຂ້າງກັນ ຫຼັງຄາມັນກໍຕັດລົງມາຊີ້ແຫຼະ. ໂດຍ. ເປີດເຂົ້າມາພີ້ເລີຍນະພີ່ນ້ອງ ເອົາກັນແຫຼະເນາະ. ໂດຍ. ປະມານນີ້ຈັ່ງວ່າກັນ ໝ່ອງນີ້ແຫຼະຄັກ. ເອີ ດີແລ້ວໝ່ອງນີ້ນະ ວ່າທາງໜ້າພີ້ກໍເທື່ອອະນາຄົດກໍມີເງິນມີຄຳ ເຈົ້າຫາໄດ້ກໍຕໍ່ເສົາອອກມາ ເຮັດເຊຍກະເທີບອອກມາ. ໂດຍ. ຕໍ່ກະເທີບອອກມາໄລຍະນີ້ໃຫ້ມັນຕິດກັບຫ້ອງນ້ຳຢູ່ນີ້ເລີຍ. ໂດຍ. ດຶງຈວດມານີ້ເລີຍ. ໂດຍ. ກວ້າງເລີຍບາດນີ້ ເຮືອນໃຫຍ່ ທຸ່ມໆເລີຍແລ້ວບາດນີ້. ເອົາເນາະ ຖືວ່າເຮົາຫາແນວທາງອອກນຳກັນ ອາດຈະເປັນມຸມນີ້ແຫຼະພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ລົງມືດອກເນາະ. ໂດຍ. ເບິ່ງນຳກັນກ່ອນ ເຮັດວຽກເຮັດງານໂຕນີ້ກ່ອນ. ໂດຍ. ໄປຊະເນາະ ດຽວອ້າຍເຂົ້າມາຫາໃໝ່ເດີ. ໂດຍ. ຈັ່ງວ່າກັນເນາະ ໂດຍ ເພາະວ່າຊິໄດ້ໄປວຽກໄປງານຕໍ່ອີກຢູ່ພີ່ນ້ອງເອີຍເນາະ. ໂດຍ. ເອົາ ສະບາຍດີ. ໂອເຄ ໄປເນາະ ດຽວໄປຫາທາງນະ ທາງອ້າຍເພິ່ນມາຢ້ຽມມາຢາມ. ໂອ້ ເນາະ ອ່ະ ຕາມນັ້ນລະພີ່ນ້ອງເອີຍ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນອີກເນາະ ເລື່ອງລາວສຳລັບທາງຫ້ອງນ້ຳຫ້ອງໃນ ງົບກໍຕາມທີ່ທາງພໍ່ນ້ອງເປວແຈ້ງໄປຫັ້ນແຫຼະພີ່ນ້ອງເນາະ. ລຸ້ນຊົມນຳກັນ ກໍຊິທະຍອຍຊື້ອຸປະກອນກ່ຽວກັບຫ້ອງນ້ຳແຫຼະພີ່ນ້ອງ ທະຍອຍໄດ້ມາ ແລ້ວກໍແຈ້ງຮັບຮູ້ນຳກັນອີກເນາະ. ອາດຈະໃຊ້ເສົາສີ່ຕົ້ນແຫຼະພີ່ນ້ອງ ມັນຈັ່ງໝັ້ນຄົງແດ່. ກໍອັດເອົາບັດ ໂອ້ ມັນບໍ່ຄັກປານໃດແລ້ວພີ່ນ້ອງເນາະ. ໃສ່ເສົາ ໃສ່ທໍ່ ໃສ່ດິນບລັອກ ໃສ່ເຫຼັກແດ່ຈັກໜ້ອຍແລ້ວພີ່ນ້ອງເນາະ ແໜ້ນໜາໝັ້ນຄົງແດ່ຈັກໜ້ອຍເນາະ ຫ້ອງນ້ຳຫ້ອງໃນ. ເອົາລະເນາະ ອອກສະແດງຄວາມຄິດເຫັນນຳກັນເນາະພີ່ນ້ອງເນາະ. ດຽວຈັ່ງເລີ່ມມື້ໃດກໍຈັ່ງວ່າກັນບາດນີ້ພີ່ນ້ອງເນາະ. ເອົາ ມື້ນີ້ລາໄປກ່ອນເນາະພີ່ນ້ອງ ວ່າຊິເດີນທາງໄປຕໍ່ອີກກ່ອນເນາະ. ດຽວຊິໄປຢ້ຽມໄປຢາມທາງພໍ່ຕູ້ 7 ປີຢູ່ໃດນີ້ພີ່ນ້ອງເນາະ ທາງພໍ່ຕູ້ 7 ປີ ແລ້ວກໍທາງນ້ອງອອຍເນາະ ບ້ານໃກ້ເຮືອນຄຽງນຳກັນຫັ້ນແຫຼະ ນັ້ນກະພີ່ນ້ອງເນາະ. ເອົາ ດຽວຕິດຕາມຮັບຊົມເບິ່ງນຳກັນເນາະ. ຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີ.